ຫຼ້າຊິມາຕົ້ມໜໍ່ເນາະພີ່ນ້ອງເນາະ. ສາວຫຼ້າຊິມາດັງໄຟຕົ້ມໜໍ່ລ້າງຂຽດພີ່ນ້ອງ ມາເບິ່ງນຳກັນ. ດັງໄຟກ່ອນພີ່ນ້ອງ. ສາວຫຼ້າຊິດັງໄຟກ່ອນພີ່ນ້ອງ. ດັງໄຟພີ່ນ້ອງ. ດັງໄຟຕົ້ມໜໍ່ພີ່ນ້ອງເອີຍ. ຂອບຄຸນນະຄະ ຂອບຄຸນທີ່ໃຫ້ກຽດຕິດຕາມຮັບຊົມເດີ້. ທຳງານບ້ານ. ດັງໄຟຊິຕົ້ມໜໍ່ພີ່ນ້ອງ. ພີ່ນ້ອງເບິ່ງ ໂອເຄ. ພາຍຫຼັງທີ່ຄຳຫຼ້າຊ້ອມໜໍ່ແລ້ວ ແລ້ວຄຳຫຼ້າກໍຊິມາໃສ່ໝໍ້ແບບນີ້ເລີຍພີ່ນ້ອງ. ຄຳຫຼ້າກໍຈະບໍ່ປອກເລີຍພີ່ນ້ອງ ເພາະວ່າຕົ້ມແບບນີ້ມັນກໍຈະຫອມເດ້ພີ່ນ້ອງ ຫອມ ຫອມແຊບຫັ້ນນະ ມັນຈະອ່ອນໆ ນຸ້ມໆ ແລ້ວກໍຈະຫອມເນາະພີ່ນ້ອງເນາະ. ອັນນີ້ກໍຈະເປັນໜໍ່ທີ່ວ່າເກີດໃໝ່ ໜໍ່ນ້ອຍເນາະ ໜໍ່ນ້ອຍ ໜໍ່ຕາ ໜໍ່ເກີດໃໝ່ແຫຼະພີ່ນ້ອງເອີຍ. ຄຳຫຼ້າຊິຕົ້ມໜໍ່ກ່ອນເດີພີ່ນ້ອງ. ຈະເປັນໜໍ່ ແບບນີ້ກໍໄດ້ພີ່ນ້ອງເອີຍ. ນຳໄປໃສ່ພີ່ນ້ອງ. ເອົານ້ຳໃສ່ຫຼາຍໆ ພີ່ນ້ອງ. ຄ້າງໝໍ້ຕົ້ມໜໍ່ເດີພີ່ນ້ອງ ກໍຈະຕົ້ມໃສ່ໝໍ້ເຕົາໄຟແບບນີ້ເດ້ພີ່ນ້ອງເອີຍ. ຖ້າວ່າຕົ້ມໜໍ່ ເຮົາຕ້ອງໄດ້ໃຊ້ໄຟແຮງເດ້ເນາະ ເພື່ອວ່າໃຫ້ສຸກໄວນະ. ແຕ່ຖ້າວ່າຂົ້ວເຫັດແມ່ນຫຍັງຊີ້ ຄຳຫຼ້າກໍຈະໃຊ້ເຕົາຖ່ານພີ່ນ້ອງ. ຟືນແບບນີ້ເລີຍເດ້ພີ່ນ້ອງ. ຕົ້ມໜໍ່ໃຫ້ມັນແຊບໆ ແລ້ວເຮັດນ້ຳພິກກະປິກິນນະພີ່ນ້ອງເນາະ. ແລ້ວພີ່ນ້ອງ. ໃຈເຫັດພີ່ນ້ອງເອີຍ. ອັນນີ້ກໍຊິເອົາໃຫຍ່ໜ້ອຍໜຶ່ງລະ ແຕ່ວ່າບໍ່ທັນໃຫຍ່ແທ້ເທື່ອ ພີ່ນ້ອງ. ເຫັດນີ້ກໍມີຄຸນປະໂຫຍດຫຼາຍຢ່າງສຳລັບມະນຸດມະນາເດ້ພີ່ນ້ອງເອີຍ. ຄຳຫຼ້າເປັນຄົນທີ່ຊອບເຫັດ ເຫັດຫຍັງກໍຢ່າ ຄຳຫຼ້າກິນໄດ້ໝົດພີ່ນ້ອງ. ແຕ່ວ່າເຫັດທີ່ເຂົາເຈົ້າປູກກໍເຫັດນາງຟ້ານາງລົມ ເຫັດຫູໜູ ເຫັດ ເຫັດເຂັມ ເຫັດຫຍັງນະ ເຫັດໃຫຍ່ໆ ເຫັດທີ່ວ່າເຂົາເຈົ້າເພາະແລ້ວເຂົາເຈົ້າເອົາມາຂາຍນະເນາະ ເປັນທີ່ວ່າເຂົາເຈົ້າປູກເອງຫັ້ນນະເນາະ. ຄຳຫຼ້າບໍ່ຄ່ອຍຈະມັກປານໃດ ເພາະວ່າຮູ້ສຶກວ່າກິນແລ້ວຄືວ່າແບບບໍ່ແຊບຫັ້ນນະພີ່ນ້ອງ ຄືວ່າແບບບໍ່ໄດ້ໃຈ ຄືເຫັດທຳມະຊາດແບບນີ້ນະ. ມັນຄືວ່າຫຍ້ຳແລ້ວມັນເປັນ ຫຼືວ່າເປັນນ້ຳໃຈຄຳຫຼ້າບໍ? ຄຳຫຼ້າຄິດວ່າ ໂອ້ຍ ມັນບໍ່ແມ່ນຂອງທຳມະຊາດ ແລ້ວມັນຄືຊິມີສິ່ງທີ່ເຂົາເຈົ້າເອົາປະກອບໃສ່ຫຼາຍຫັ້ນນະພີ່ນ້ອງ. ກໍຄືວ່າເປັນ ໜ້າຈະມີແຫຼະເນາະ ເລື່ອງຝຸ່ນ ເລື່ອງປຸຍ ເລື່ອງຫົວອາຫານຫຍັງຕ່າງໆນີ້ເນາະ ໜ້າຈະມີສ່ວນ. ຄຳຫຼ້າວ່າ ອັນນີ້ກໍແມ່ນຄຳຫຼ້າຄິດເອງພີ່ນ້ອງ. ແຕ່ບໍ່ຮູ້ວ່າແທ້ທີ່ຈິງຄຳຫຼ້າຊິໄປລ້າງພີ່ນ້ອງ ໄປເບິ່ງໝໍ້ໜໍ່ກ່ອນພີ່ນ້ອງເອີຍ ວ່າໄຟລຸກຫຼືບໍ່. ເລີ່ມລະ ເລີ່ມລະພີ່ນ້ອງເອີຍ ເລີ່ມຊິຟົດລະ. ກໍມີແຫຼະຄຳຫຼ້ານະ ໃຊ້ຟືນແດ່ ບາງເທື່ອກໍໃຊ້ຖ່ານແດ່ເນາະ ກໍຈະເປັນຟືນໄມ້ກໍໄມ້ເຜົາຊີ້ແຫຼະພີ່ນ້ອງເອີຍ. ເປັນເຮືອນຄົວຄຳຫຼ້າເດີພີ່ນ້ອງ ກໍຈະບໍ່ໄດ້ມີຫຍັງຫຼາຍດອກ ກໍເນາະ ບ້ານນອກບ້ານນາເດ້ພີ່ນ້ອງ ເຂດຊົນນະບົດກໍຊິປະມານນີ້ແຫຼະ. ຊິມີໝໍ້ໜຶ້ງເຂົ້າເປົ່າໄຟ. ພີ່ນ້ອງ ເອົາໄປມາມືຄຳຫຼ້າເບິ່ງດູ ມັນຈະຂີ້ມິດໝໍ້ ມື້ໜຶ່ງຊິລົງມາລູບໜ້າໄດ໋ນີ້ພີ່ນ້ອງ. ມື້ນີ້ກໍຊິເຝົ້າໝໍ້ໜໍ່ນີ້ແຫຼະພີ່ນ້ອງເອີຍ. ຫຼັງຈາກທີ່ຕົ້ມໜໍ່ແລ້ວໆ ແລ້ວຄຳຫຼ້າກໍຊິມາລ້າງເຫັດພີ່ນ້ອງເອີຍ ລ້າງເຫັດອັນນີ້ແຫຼະ. ອັນນີ້ຈະເປັນ ບ້ານຄຳຫຼ້າຈະເອີ້ນວ່າເຫັດຂົນເນາະພີ່ນ້ອງ ແຕ່ວ່າມັນກໍຈະໃຫຍ່ນ້ອຍໆຢູ່ພີ່ນ້ອງເອີຍ ເພາະວ່າຫຍັງ ເພາະວ່າບໍ່ທັນໄດ້ໃຫຍ່ເທື່ອຫັ້ນນະ ແລ້ວເຂົາເຈົ້າໄປຈວບກ່ອນເນາະ ເຂົາເຈົ້າກໍເລີຍວ່າເອົາ ຖ້າວ່າບໍ່ເອົາຄົນອື່ນກໍຊິໄດ້ຫັ້ນເດ້ເນາະ ພີ່ນ້ອງເອີຍ ຕ້ອງໄດ້ເອົາເດ້ ໄປເຫັນແລ້ວຕ້ອງເອົາ ຄືເພິ່ນວ່າເດ້ເນາະ. ໂຊກຂອງຄົນນີ້ມັນບໍ່ຄືກັນເດ້ ບາງຄົນນີ້ກໍ ໂອ້ຍ ເຮົາບໍ່ເອົາ ເຮົາເອົາປະໄວ້ ມື້ໜຶ່ງເຂົາໄປເຫັນເຂົາເອົາຊະ ໂອ້ຍ ເສຍດາຍເດ້ພີ່ນ້ອງ.